ວິຕາມິນບຳລຸງຮ່າງກາຍ. ຄວາມຈຳບໍ່ຄ່ອຍດີປານໃດ ເບິດແຕ່ນີ້ນະ ຄວາມຈຳໜ້າຈະດີຂຶ້ນຫຼາຍຢູ່ດອກເນາະ. ວ່ານ້ອງເພິ່ນຄວາມຈຳບໍ່ຄ່ອຍໄດ້ເລີຍພີ່ນ້ອງເອີຍ ຢ້ານກ່ຽວກັບຮ່າງກາຍ ແນວກິນແນວຢູ່ແນວຢາກຫັ້ນແຫຼະ. 10 ລ້ານ. ສະຫຼອງ 10 ລ້ານ. ໂດຍ. ມີຫຍັງແດ່? ມີງົວ. ມີງົວ. ໄກ່. ໄກ່. ແລ້ວກະມີໝູ. ໄກ່ໝູນີ້ຢ່າງລະຈັກໂຕ? ເອົາ ໄດ້ແລ້ວຮະ ເອົາແລ້ວ ເອົາ ຢ້ານມັນຫູມັນຫຼຸດ. ໂອເຄ ເອົາ ຄ່ອຍໆ ລູກ ຄ່ອຍໆ ໄດ້ບໍ່? ໂອ້ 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 ໂອ້ຍເນາະ ຈັ່ງໃດຫຍັງວະ? ນີ້ແຫຼະນີ້ ບໍ່ ຂ້ອຍຢ້ານຫູນີ້ແຫຼະນີ້. ໂອ້ຍ ລູກ ຄ່ອຍເດີ. ໂອ້ຍ. ໜ້າຈະແມ່ນແມ່ລາວອັນນີ້ເນາະ. ລາວຢູ່ເຮືອນຊານຢູ່ມື້ນີ້ພີ່ນ້ອງເອີຍເນາະ. ແມງຈັກກະຈັ່ນມັນຫຍັງໂກກະເລ້ຍແທ້ນີ້ ຄັກແນ່ນີ້ເນາະນີ້. ໂອ້ຍ ບັນຍາກາດທຳມະຊາດອີກແລ້ວພີ່ນ້ອງເອີຍເນາະ. ສຽງຈັກຈັ່ນຮ້ອງ ໂອ້ ອັນນີ້ກໍຢູ່ໃນໝູ່ບ້ານເດ້ພີ່ນ້ອງເອີຍ ແຕ່ວ່າຈັກຈັ່ນເນາະ. ເອົາເນາະ ມ່ວນໆ ພີ່ນ້ອງເອີຍເນາະ. ພໍດີກະກັບເຂົ້າມາອີກຄັ້ງທີສອງ ຫຼືວ່າລອບທີສອງເນາະ ສຳລັບເຄສຂອງທາງນ້ອງດາດ້າ ທີ່ມື້ວານນີ້ເຮົາກໍພົບເຈີກັນຄັ້ງແລກ ນ້ອງເພິ່ນກໍໄປຕັກນ້ຳເນາະ ເຫັນແລ້ວກໍ ໂອ້ຍ ພີ່ນ້ອງເອີຍ ສົງສານເນາະ. ແຕ່ວ່າກໍຄືເຮົານີ້ແຫຼະພີ່ນ້ອງເອີຍ ເຮົາກໍຊ່ອຍເທົ່າທີ່ເຮົາຊ່ອຍໄດ້ເນາະ. ມີແຕ່ວ່າກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ເບິ່ງແຍງນຳກັນຫັ້ນແຫຼະພີ່ນ້ອງເນາະ. ອັນນີ້ກໍເປັນບ້ານເຮືອນຊານລາວເນາະ ຢູ່ນຳກັນທັງໝົດທັງມວນເຈັດຄົນພີ່ນ້ອງເອີຍເນາະ. ລູກເຕົ້ານ້ອງງອຍ ພໍ່ກໍເສຍຈາກປະ ກໍເລີຍເສົາຫຼັກກໍບໍ່ມີ ກໍເລີຍຫາຢູ່ຫາກິນຕາມເວນຕາມກຳຫັ້ນແຫຼະພີ່ນ້ອງເນາະ ຄັນຊິວ່າກັນ. ເອົາເນາະ ບັນຍາກາດກໍແດດ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ມາພົບມາເຈີກັນອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ຕອນນີ້ກໍໜ້າຈະທ່ຽງແລ້ວລະເນາະ ແດດກໍຮ້ອນອ້າວພີ່ນ້ອງເອີຍເນາະ. ພໍດີເຂົ້າມາຫາທາງນ້ອງເພິ່ນກໍມານຳກັນອີກເທື່ອໜຶ່ງ ເພາະວ່າພີ່ນ້ອງ FC ໃຫ້ຄວາມສົນໃຈຫຼາຍເນາະ ກໍເລີຍຊື້ຄຸພີ່ນ້ອງເອີຍ ຄຸຫາບນ້ຳນີ້ແຫຼະມາໃຫ້ທາງນ້ອງເພິ່ນ ແລ້ວກໍມີໄຂ່ນຳເນາະ ມາບຳລຸງທາງນ້ອງເພິ່ນ. ແຕ່ວ່າເປັນເສື້ອຜ້າໜ້າແພນີ້ບໍ່ມີ ເອົາໄວ້ໂອກາດໜ້າ ລອບໜ້າລອບໃນກ່ອນຈັ່ງວ່າກັນເນາະ. ດຽວກ່ອນອື່ນເນາະພີ່ນ້ອງເອີຍ ຂຶ້ນໄປຮູ້ຈັກກັບທາງຄອບຄົວລາວກ່ອນ ແບບເຕັມໆເລີຍເນາະ ເພາະວ່າທາງແມ່ລາວກໍຢູ່ ແຕ່ວ່າໃນການສົນທະນາຄຳເວົ້າຄຳຈານີ້ ບໍ່ຮູ້ວ່າຊິສົນທະນາເຂົ້າໃຈຮູ້ເລື່ອງກັນຫຼືບໍ່ເນາະ. ເອົາໄປ ດຽວຂຶ້ນໄປເທິງພີ້ກ່ອນ. ອັນນີ້ບ່ອນລາວວ່າຄອກໄກ່ມື້ວານນີ້ ນີ້ດອກເນາະ ຂີ້ໄກ່ຍັງເຕັມຢູ່. ໂອ້ຍເນາະ ດາດ້າ ດາດ້າ ຢູ່ຢູ່ບໍ່? ໂອ້ ນ້າບ່າວຂຶ້ນໄດ້ຢູ່ບໍ່ເຮືອນນີ້? ຂຶ້ນໄດ້ຢູ່ບໍ່? ໄດ້ຢູ່ເນາະ. ໂຈມນີ້ເປັນຫຍັງອັນນີ້ ຄືຊັນຄັກແທ້ນີ້. ອ່ະ ຂຶ້ນມາເບິ່ງເທິງດີກວ່າ. ໂອ້ຍ ຄັກແນ່ນີ້ເນາະ ນີ້ເນາະ. ໂອ້ ອັນນີ້ເລີຍພີ່ນ້ອງເອີຍເນາະ ທາງແມ່ລາວ. ເອົາເນາະ ຂໍອະນຸຍາດເຂົ້າມາເບິ່ງໃນເຮືອນຊານກ່ອນເນາະ. ມາມື້ວານນີ້ບໍ່ໄດ້ເຫັນພີ່ນ້ອງເອີຍ. ປ້າ ສັງກະສີເນາະ ມັນຄືລຳແທ້ເອື້ອຍ ລຳແຮງ. ອັນນີ້ເຮັດຢູ່ເຮັດກິນອັນນີ້ເນາະ. ເປັນຖ້ວຍເປັນບ່ວງເນາະ ເຮົາຊິມີຊ່ຳຊິເຫັນນີ້ແຫຼະພີ່ນ້ອງ. ຢູ່ທາງກະລະມັງ. ເອົາ ຫຍັບເຂົ້າໃກ້ໆກັນແດ່ແມ່ກັບລູກ ເອົາຕິດໆກັນໂລດກໍໄດ້. ອ່ະ ໂອເຄ ແຈ້ງຢູ່ບໍ່ ບໍ່ໄລ່ເນາະ ໄດ້ຢູ່ດອກເນາະ. ເອົາ ສະບາຍດີລູກ. ເອົາ ສະບາຍດີພີ່ນ້ອງນຳແດ່ເດີເນາະ. ຈຳລາວບ່າວໄດ້ຢູ່ບໍ່? ຮະ? ອໍ ມື້ວານນີ້ເຮົາເຈີກັນຢູ່ເດີລູກ ຈຳບໍ່ໄດ້ບໍ່? ລືມແລ້ວ. ຈຳຊື່ບໍ່ໄດ້ອີກ. ແນ່ ສົງໄສຕ້ອງຈູນໃໝ່ແລ້ວນີ້. ບໍ່ເປັນຫຍັງ ບໍ່ຊຽງມີວິຕາມິນຢູ່ ມາຈູນສະໝອງມື້ນີ້ເດີ. ບຳລຸງ ມາຮອບໜ້າຈະຈຳໄດ້ຢູ່ພີ່ນ້ອງເອີຍ. ນ້ອງເພິ່ນຂາດສານອາຫານ ກໍທຳໃຫ້ຄວາມຈຳ ຫຼືວ່າຕ່າງໆນັ້ນແຫຼະເນາະ ເພາະວ່າມັນກໍຂຶ້ນຢູ່ກັບອາຫານການກິນ ກ່ຽວກັບຮ່າງກາຍ ມັນກໍໄດ້ຈຳຫຍັງກໍຍາກ. ເອົາ ບໍ່ຊຽງເບິ່ງນີ້ໄມ້ກ່ອນ. ໂອ້ ຫຼາກໃສ່ເສື້ອໂຕເກົ່າອີກແຫຼະ. ຫຶ? ມີເສື້ອ. ບໍ່ມີເສື້ອ. ໂດຍ. ເອີຍ ສົ້ງກໍຍັງໃສ່ສົ້ງໂຕເກົ່າຢູ່. ແຕ່ວ່ານ້ຳນີ້ອາບຢູ່ບໍ່ລູກ? ອາບ ອາບຢູ່ເນາະ. ໂດຍ. ເອີ ໂອເຄ ອັນນີ້ແມ່ເນາະ. ເອີ. ອົວແລ້ວເນາະ ພີ່ນ້ອງເນາະ ອົວ. ລາວກໍຍັງໜຸ່ມຢູ່ເດ້ເຈົ້າກໍເນາະ ຍັງເປັນໜຸ່ມນັ້ນຢູ່. ມື້ນີ້ບໍ່ໄດ້ໄປອັນຫາຢູ່ຫາກິນມື້ນີ້ເນາະ. ເອີ. ເອີ ຢູ່ເຮືອນຊານເນາະ. ໃຊ້ອັນເຂົ້າໄດ້ຊະ ມີຢູ່ບໍ່ລູກ? ໂອ້ ເຂົ້າໃຜຊະມາໃຫ້ນະ? ຈຳຊື່ເພິ່ນໄດ້ບໍ່ລູກ? ຈຳບໍ່ໄດ້. ເພິ່ນອອກເມືອແຕ່ເຫິງແລ້ວບໍ່? ມື້ນີ້ບໍ່? ເພິ່ນເຂົ້າມາຫາມື້ນີ້ບໍ່? ບໍ່. ມື້ວານນີ້? ວານ. ໂອ້ ຈຳຫຍັງບໍ່ໄດ້ເລີຍພີ່ນ້ອງ. ມາມື້ນີ້ມັນຍັງໜັກບາດນີ້. ຂ້ອຍຊິຫາຫຍັງເດ້ມາໃຫ້ລາວກິນບາດນີ້. ເບິ່ງກ່ອນ ເບິ່ງກ່ອນເນາະ. ຕ້ອງເພີ່ມວິຕາມິນແຫຼະແບບນີ້ພີ່ນ້ອງເອີຍເນາະ. ເອີ ຮ້ອນເອົ້າເນາະ. ນີ້ກໍເຮືອນຊານລາວ ຢູ່ນຳກັນເຈັດຄົນເນາະເອີຍເນາະ. ເອີ. ເຈັດຄົນ ໄປໃສເບິດຊະ? ກໍຄືກ່ອນເກີດມັນນະ ໄປໄທ ໄທຈີນ ໄປຫາເຮັດວຽກ. ເອີ. ເອີ ທາງນ້ອງອັນລາລ່ານີ້ບໍ່ໄດ້ໄປຫາກິນບໍ່ສະລູກ? ມື້ນີ້ບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່. ໄປຢູ່ບໍ່? ບໍ່. ບໍ່ໄດ້ໄປ. ເອີ ເອົາ ບໍ່ຊຽງມີອັນນ່າ ແນວມາມອບໃຫ້ແຫຼະ ໄປທົດສອບນຳກັນເດີ. ໃຊ່ ມື້ວານນີ້ເຈົ້າຫາບໂຕໃດ? ມື້ວານນີ້ໂຕນີ້ບໍ່? ໄປໝ່ອງເກົ່າພຸ້ນແຫຼະເດີ. ຮັບຮອງພີ່ນ້ອງເອີຍເນາະ ໃຫຍ່ ເຮັດຈັ່ງໃດພໍໄດ້ຕັກອອກມາແລ້ວກໍພໍໄດ້ຫາບ ແລ້ວກໍຊິໄຄກວ່າແຕ່ເກົ່າຢູ່ເນາະ. ເອີ ດຽວໄປກັບບໍ່ຊຽງກໍໄດ້ເດີ. ແມ່ເຈົ້າຢູ່ຖ້າຢູ່ເຮືອນນີ້ກໍໄດ້ເນາະ. ເອີ ອ່ະ ໄປລູກໄປ. ລົງໄປຂ້າງລ່າງກ່ອນ. ເກັ່ງ ໄປ ຍ່າງລົງກ່ອນ. ກໍຍັງໃສ່ເສື້ອໂຕເກົ່າຢູ່ເນາະ. ກາງເກງກໍຂາດຕູດເລີຍພີ່ນ້ອງ ຫຍິບເອົາອຶກທຶກ. ຄ່ອຍເດີ. ໂອ້ ແດດນີ້ເນາະ ກາງເກງຂາດຕູດ ຫຍິບເອົາອຶກທຶກ. ເອົາ ມາເອົາອັນນີ້ກ່ອນ ດຽວຊຽງມອບນີ້ໃຫ້ກ່ອນ. ຢູ່ໃສ ເຈົ້າວ່າປິວແລ້ວບໍ່ຈັກ? ຮຶບ ເອົາມາພີ້ລູກ ເອົາມາພີ້. ໄຫວຢູ່ບໍ່? ໄຫວຢູ່ເນາະ. ເອີ ບໍ່ໄຫວກໍຕ້ອງໄຫວແຫຼະເນາະ. ເອົາ ນີ້ແຫຼະພີ່ນ້ອງເອີຍເນາະ ພໍດີເຫັນນ້ອງເພິ່ນຫາບໃສ່ຕຸກກາລອນມາ. ອັນນີ້ຫາບເທື່ອໜຶ່ງອາດຊິໃຊ້ຫຼາຍໆຢູ່ດອກເນາະ ຫຼືວ່າຕັກເອົາຢູ່ນ້ຳໃກ້ໆນີ້ກໍໄດ້. ມີໂອນຳ ນີ້ແຫຼະ. ຫາບໄດ້ບໍ່ລູກ? ໄດ້ຢູ່ດອກເນາະ. ເອົາ ດຽວທົດສອບນຳກັນ. ເອົາ ຕອນກ່ອນອື່ນ ດຽວມອບວິຕາມິນກ່ອນ. ວິຕາມິນບຳລຸງຮ່າງກາຍ. ຄວາມຈຳບໍ່ຄ່ອຍດີປານໃດ. ເບິດແຕ່ນີ້ນະ ຄວາມຈຳໜ້າຈະດີຂຶ້ນຫຼາຍຢູ່ດອກເນາະ. ວ່ານ້ອງເພິ່ນຄວາມຈຳບໍ່ຄ່ອຍໄດ້ເລີຍພີ່ນ້ອງເອີຍ. ຢ້ານກ່ຽວກັບຮ່າງກາຍ ແນວກິນແນວຢູ່ແນວຢາກຫັ້ນແຫຼະ. ວ່າໄຂ່ນີ້ກໍສ່ວນຫຼາຍນີ້ກໍບໍ່ດີເດ້ພີ່ນ້ອງເອີຍເນາະ ກ່ຽວກັບແຄວຊຽມ ຫຼືວ່າກ່ຽວກັບບຳລຸງສະໝອງ. ແຕ່ວ່າຖ້າເລືອກໄດ້ກໍແມ່ນກິນປາພຸ້ນແຫຼະ ກິນປາກິນຜັກເນາະ. ເອົາ ດູເອົາ. ຂອບໃຈ. ເອົາອັນນີ້ຂຶ້ນໄປໄວ້ໃນເທິງເຮືອນເດີ ໄຂ່ໄກ່. ແລ້ວເຈົ້າໄປເອົາໄມ້ຄານຫາບນ້ຳມາເດີ ໄປຕັກນ້ຳນຳກັນນະລູກເດີ. ໄປ ຂຶ້ນໄປໄວ້ກ່ອນໄປ. ຮຶບ ເອົາຂຶ້ນໄປໄວ້ກ່ອນ ໃຫ້ແມ່ເຈົ້າໄວ້ກ່ອນ ເອົາໄວ້ຕົ້ມ ໄວ້ແກງ ໄວ້ຜັດເນາະ. ດຽວໄປເບິ່ງໝ່ອງນ້ຳກິນນຳລາວ ນຳກັນອີກເທື່ອໜຶ່ງພີ່ນ້ອງເນາະ. ວ່າຊິຈັ່ງໃດ. ຍ່າງມາເບິ່ງເຮືອນຊານລອບໆກ່ອນ ມາເບິ່ງໃກ້ໆ. ເນາະ. ພີ່ນ້ອງເນາະ ເພເບິດແລ້ວ. ໄມ້ນີ້ກໍຂາດເບິດເລີຍ. ມີລົດຈັກຄັນໜຶ່ງລາວກໍເນາະ ພໍໄດ້ຂີ່ໄປຫາໝໍ. ນີ້ແລ້ວພໍໄດ້ຂີ່ເນາະ. ລົດຈັກເຈົ້າບໍ່ລູກ? ໂດຍ. ມີຄັນດຽວນີ້ບໍ່? ໂດຍ. ແລ້ວກໍປົກໄວ້ຈະດີເນາະ. ພໍຕຸກນ້ຳມັນໃສ່ແບບນັ້ນເລີຍ ໃສ່ຂວດເປັບຊີ ຫາຍຕົງແບບນັ້ນເລີຍນີ້ເນາະ. ແກ້ວຢູ່ດອກນີ້. ໂອເຄ ເອົາລູກ ດຽວເຮົາໄປເບິ່ງນຳ. ອໍ ມັນຊິຫຼຸດ ມັນບໍ່ຫຼຸດບໍ່ນີ້? ມີອັນດຽວນີ້ບໍ່? ເຈົ້າວ່າຫຼຸດບໍ່? ບໍ່ຫຼຸດ. ບໍ່ຫຼຸດບໍ່? ໂດຍ. ໂອເຄເນາະ. ອ່ະ ໄປ ຫັ້ນແຫຼະພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ຢຸດ ອ້າວ ມາພີ້ກ່ອນລູກ ມາພີ້ກ່ອນ. ເອົາ ສະບາຍດີທາງນ້ອງ ຊື່ຕາບໍ່ເຈົ້າ? ໂດຍ. ນ້ອງຕາ. ສະບາຍດີ. ພໍ່ຊຽງກໍບໍ່ໄດ້ເຂົ້າມາແຕ່ເຫິງແລ້ວເນາະ. ເອົາຜົວແລ້ວ. ເອົາຜົວແລ້ວ. ໂດຍ. ບໍ່ໄດ້ມາຍາມ. ໂອ້ ໂດຍ ໂດຍ. ເພາະວ່າຖາມທາງນ້ອງດາດ້າມື້ວານນີ້ ອັນ ລາວວ່າໄປເຮັດວຽກວ່າຊັ້ນເນາະ ແຕ່ບໍ່ແມ່ນເນາະ. ຈັກໜ້ອຍເນາະ ມາພີ້ກ່ອນກໍໄດ້. ເພາະວ່າອັນເຮົາກ່ອນໜ້ານີ້ ເຮົາເຄີຍເອົາເຄື່ອງຖົງຍັງຊີບມາມອບໃຫ້ລາວ ພີ່ນ້ອງເອີຍເນາະ. ນ້ອງຕາ ຕອນນີ້ມີຄອບຄົວແລ້ວເນາະ. ໂດຍ. ຢູ່ບ້ານໃດຄອບຄົວ? ຢູ່ບ້ານຕຳຫຼວງ. ບ້ານຕຳຫຼວງ ເມືອງນອງ. ໂອ້ ຂ້າມຂົວໄປພຸ້ນບໍ່? ໂດຍ ເມືອງນອງພຸ້ນ. ເປັນໄທເມືອງນອງເດ້ນີ້ເນາະ. ໂດຍ. ແຕ່ເຫິງແລ້ວບໍ່ນ້ອງ ອັນເອົາກັນ? ເດືອນນີ້ແຫຼະ ເດືອນ 3 ນີ້. ເອົາເດືອນ 3. ໂດຍ. ນ້ອງຕາ ພີ່ນ້ອງເນາະ ນີ້ແຫຼະ ເຮືອນລາວກໍຢູ່ໝ່ອງຂ້າງໆຫັ້ນແຫຼະ. ກ່ອນໜ້າບໍ່ຊຽງກໍມີຖົງຍັງຊີບມາມອບໃຫ້. ຄ່າດອງເທົ່າໃດເນາະ? 10 ລ້ານ. ຄ່າດອງ 10 ລ້ານ. ໂດຍ. ມີຫຍັງແດ່? ມີງົວ. ມີງົວ. ໄກ່. ໄກ່. ແລ້ວກໍມີໝູ. ໄກ່ໝູນີ້ຢ່າງລະຈັກໂຕ? ອັນ ໝູນະສາມໂຕ. ໝູສາມ. ແບ້ໂຕໜຶ່ງ. ມີແບ້ອີກ. ໂດຍ. ໄກ່ເດ້? ໄກ່ 12 ໂຕ. ໄກ່ 12 ໂຕ. ງົວເດ້? ເອົາ ງົວໂຕໜຶ່ງ. ງົວໜຶ່ງໂຕເນາະ ມັນກິນໃຫຍ່. ປ້າ ມາເກືອບທຸກສັດເລີຍນີ້ ທີ່ແຕ່ບໍ່ມີຄວາຍເນາະ ເປັນນຳພໍແຮງອັນນີ້. ທອງບໍ່ມີບໍ່ເນາະ? ບໍ່ມີ. ເອົາ ໄລ່ມາກໍສຳລັບເງິນ 10 ລ້ານເນາະ. ໂດຍ. 10 ລ້ານ ແລ້ວກໍງົວໂຕໜຶ່ງ ແບ້ ໂຕໜຶ່ງ ໜຶ່ງໂຕ ໄກ່ 12 ຫຍັງອີກ ໝູ ໝູສາມ ໝູສາມ. ໂດຍ. ໂອ້ ເອົາ ອັນນີ້ຄ່າດອງສາວລາວເທິງ ຊົນເຜົ່າທາງເທິງພີ້ເນາະ ແຕ່ວ່າສ່ວນຫຼາຍນີ້ເຂົາເຈົ້າກໍຄ່າດອງປະມານນີ້ບໍ່ເນາະ? ໂດຍ. ພໍໆກັນເນາະ. ຄັນຄົນເຂົາງາມມັນກໍຫຼາຍ. ຄັນ ເອົາຜູ້ງາມນະ ຄັນວ່າຄົນໜ້າຕາດີຜູ້ງາມ ຄ່າດອງກໍແມ່ນເພີ່ມໄປອີກ. ໂດຍ. ເກີດມາຜູ້ງາມເດ້ ຊິດີແທ້ເນາະ. ມື້ນີ້ເລີຍມາຢ້ຽມມາຢາມແມ່ຊັ້ນບໍ່? ໂດຍ. ເອົາ ດີແລ້ວເນາະ ພໍດີອ້າຍກໍມາຫາທາງນ້ອງເພິ່ນມື້ວານນີ້ ມື້ນີ້ກໍເຂົ້າມາອີກລອບໜຶ່ງ. ອ້າຍກັບນ້ອງສາວແຫຼະ. ເປັນ ໄດ້ຍິນນ້ອງເພິ່ນວ່າຢູ່ເປັນລູກພີ່ລູກນ້ອງຊັ້ນບໍ່? ໂດຍ ນ້ອງສາວ. ນ້ອງສາວເນາະ. ໂດຍ. ນ້ອງດາດ້າ. ພໍ່ລາວເປັນ ພໍ່ລາວນະ ເອີ້ນພໍ່ຂ້ອຍວ່າອ້າຍ. ອໍ ໂດຍ ໂດຍ ໂດຍ. ຄົງໜ້າຈະຄ້າຍກັນຢູ່ ເປັນພີ່ນ້ອງກັນເນາະ. ເອົາ ດຽວຊິໃຫ້ລາວໄປຫາບນ້ຳເບິ່ງກ່ອນຈັກໜ່ອຍເນາະ. ເອົາ ຍິນດີນຳເດີນ້ອງເດີ. ເອົາ ຍິນດີນຳ ຍິນດີນຳເນາະ. ມາຮອບນີ້ກະມີຄອບຄົວແລ້ວພີ່ນ້ອງເນາະ. ມີຄອບຄົວແລ້ວກະຈັບມືເດີນທາງນຳກັນແລ້ວບາດນີ້ເນາະ. ອ່ະ ໂອເຄເນາະ. ມາ ໄວ້ດຽວເຈົ້າ ອັນນີ້ກໍໄດ້ ຂ້ອຍໄປກັບນ້ອງເພິ່ນກໍໄດ້ເດີ. ຢ້ານວ່າອັນນີ້ໄປ. ຂະເຈົ້າຕິດຈັກກະຈັ່ນອັນນີ້ເນາະ. ໝາກແງວໝາກໄຟພີ່ນ້ອງເອີຍ ພຸ້ນ ໃກ້ຊິສຸກແລ້ວເນາະ. ມັນຍັງຄືມາຂຶ້ນສູງແທ້ນະ ຂຶ້ນໄປຕິດຈັກຈັ່ນ. ໂອ້ ໄດ້ຫຼາຍຢູ່ບໍ່ຈັກຈັ່ນ? ໂອ້ຍ ມາຂາຍເດີ ຂາຍບໍ່? ຮະ ໃຫ້ກິນລະລະ. ປ້າ ນີ້ໂຕໃຫຍ່ແທ້ນີ້ ນີ້ ເປັນຫ້ອງນີ້. ໂອ້ຍ ບໍ່ດອກລູກ ບໍ່ເອົາດອກ. ບໍ່ເອົາດອກເນາະ ໃຫ້ຟຣີ ເກງໃຈແລ້ວເຮີ້ຍ. ແລ້ວເຈົ້າຊິຫາບໄດ້ບໍ່ລູກ? ເຈົ້າຊິຫາບໄດ້ຫຼືບໍ່? ຄືໃຫຍ່ແທ້ນີ້. ບໍ່ໄຫວລະ. ຮະ? ບໍ່ໄຫວ. ໄຫວ. ໂດຍ. ສຽງນ້ຳໜັກບໍ່ຄ່ອຍ ລາວບໍ່ຄ່ອຍເວົ້າພີ່ນ້ອງເນາະ. ຄົນແບບພັດທະນາການຄຳເວົ້າຄຳຈາບໍ່ຄ່ອຍໄວເນາະ. ລາວມີແຕ່ຄວາມຈຳນີ້ມີແຕ່ລືມ ໄປໄປມາຫາສູ່ນີ້ລືມຢ່າງດຽວ. ປ່ຽນຊື່ຊະເປັນຫຍັງຊະ? ເປັນນ້ອງລືມຊະເປັນຫຍັງ? ປ່ຽນບໍ່? ປ່ຽນຊື່. ປ່ຽນ. ເອົາ ດຽວໄປເບິ່ງໝ່ອງນ້ຳກັນ. ໄປລູກໄປ ຍ່າງໄວໆ ມັນຮ້ອນແດດເຮົາ. ເອົາ ແລ້ວມື້ນີ້ກະກັບໄຂ່ນີ້ແຫຼະພີ່ນ້ອງເນາະ ຊ່ວຍເຫຼືອເບື້ອງຕົ້ນທາງຄອບຄົວເຂົາເຈົ້າກ່ອນເນາະ. ມີຫຍັງເພີ່ມເຕີມກໍຈັ່ງເຂົ້າມາຫາໃໝ່. ນີ້ກໍມາເບິ່ງຄວາມຂະຫຍັນຂອງທາງນ້ອງເພິ່ນກ່ອນ. ຊີວິດປະຈຳວັນແຕ່ລະມື້ກໍຊິປະມານນີ້ແຫຼະ ຕັກນ້ຳຕັກໃນ. ແຕ່ເຊົ້າມື້ນີ້ມາຕັກແລ້ວບໍ່? ຕັກແລ້ວ. ຕັກແລ້ວ. ໂດຍ. ມື້ນີ້ກໍຖືວ່າອີກຮອບທີສອງເນາະ. ດຽວລ້າງກ່ອນເດີລູກເດີ ລ້າງຄຸກ່ອນ ມັນຈັ່ງສະອາດ. ເຮັດ ຫຼຸດ ຫຼຸດແລ້ວ ຫຼຸດແລ້ວ. ໃຫ້ແມ່ເຈົ້າເຮັດໃໝ່ເດີ ໂຕນີ້ເດີ. ໂດຍ. ໄປ ລົງມານີ້ບັດເຢັນແທ້ນີ້. ໂອເຄ ເອົາ ອໍ ນ້ຳນີ້ໃສງາມພີ່ນ້ອງ. ເອົາ ລ້າງກ່ອນລູກ ຕັກນ້ຳມາລ້າງຄຸກ່ອນ. ມັນຈະມີຂີ້ຝຸ່ນແດ່ຈັກໜ້ອຍເນາະ. ຕັກນ້ຳໃສ່ຫຼາຍໆໂລດ. ຈ້າແລ້ວບໍ່? ຈະໂລຍເລີຍ. ໂດຍ. ສອງມື້ແລ້ວພີ່ນ້ອງເອີຍ ມາຍັງເຫັນເສື້ອໂຕເກົ່າຢູ່ ໃສ່ຊຸດແບບເກົ່າຢູ່. ເອົາເນາະ ຄັນວ່າມາມື້ໜ້າ ຄັນວ່ານັ້ນກໍຊິເບິ່ງເສື້ອມາໃຫ້ທາງນ້ອງເພິ່ນພີ່ນ້ອງເອີຍ ວ່າກັນ. ມື້ນີ້ເບິ່ງຄວາມຂະຫຍັນທາງນ້ອງເພິ່ນໄປກ່ອນເນາະ. ຄັນວ່ານັ້ນກໍບໍ່ເອົາເຕັມກໍຢ່າເດີລູກເດີ. ໂດຍ. ດຽວຫາບ ຢ້ານວ່າມັນອັນນີ້ ໄມ້ຄານເຈົ້າກໍຮູ້ສຶກວ່າຫົວມັນບໍ່ຄ່ອຍມີເລີຍ ມັນຊິຫຼຸດ ເອົາລູກມັນຊິຕົກແຕກ ເອົາຈັກເຄິ່ງໜຶ່ງກໍໄດ້. ເອົາເຄິ່ງໜຶ່ງກ່ອນກໍໄດ້. ເອົາຕັ້ງໄວ້ນີ້ແຫຼະ. ເອົາຕອນນັ້ນມາ ຕອນນີ້ ນ້ຳຢູ່ໃນນີ້ນີ້ ເຂົາເຈົ້າເບິດມື້ວານນີ້ມາກິນຢູ່ນີ້ໃຊ່ບໍ່ລູກ? ໂດຍ. ໂອ້ ໂອ້ ດີດອກອັນນີ້ເນາະ. ເອົາລ້າງກ່ອນເດີ ລ້າງຄຸ ລ້າງຄຸກ່ອນ ຂີ້ຝຸ່ນ ຂີ້ຝຸ່ນ. ເອົາ ໄດ້ແລ້ວຮະ ອອກແລ້ວບາດນີ້ເນາະ. ເອົາ ຕັກໃສ່ ເນາະ ນີ້ກໍໃສ່ເນາະ ບໍ່ໄດ້ມີໝ່ອງປິດກັ້ນເດີ. ຄັນວ່າມີງົວຄວາຍ ຫຼືວ່າແວ້ມານີ້ກໍແມ່ນຢຽບໂລດນະນີ້ເນາະ. ມີງົວຄວາຍມາກິນນ້ຳຢູ່ນີ້ບໍ່ລູກ? ຄືບໍ່ຫາແນວມາປິດຊະ? ບໍ່ມີ ບໍ່ມີແນວປິດ. ຫາໜາມເປັນຫຍັງ ຕັດໜາມຄອງ ຫຼືວ່າໜາມອັນນີ້ກໍໄດ້ມາຮື້ໄວ້ ປິດກັ້ນໄວ້ ເວລາເຮົາມາຕັກແລ້ວກໍເຮົາຈັ່ງດຶງອອກ. ປ່ອຍໂລ່ງແບບຊີ້ນີ້ ໂອ້ຍ ງົວຄວາຍມາກິນໄດ້ນີ້. ແລ້ວກໍເຮັດຮົ້ວໄວ້ ເຮັດຮົ້ວອ້ອມມັນ. ເອົາ ໄດ້ແລ້ວຮະ ໂດຍ ເອົາລອງເບິ່ງກ່ອນ ເປັນຈັ່ງໃດເນາະ. ເອົາຕົວນັ້ນໄວ້ທາງຫຼັງເນາະ ເອົາຕົວຂ້າງໜ້ານີ້ມືຈັບເອົາ ຢ້ານມັນຫູມັນຫຼຸດ. ໂອເຄ ເອົາ ຄ່ອຍໆ ລູກ ຄ່ອຍໆ ໄດ້ບໍ່? ໂອ້ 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 ໂອ້ຍເນາະ. ນີ້ມືເຈົ້າຈັບໄວ້ນີ້ກໍໄດ້ ຢ່າມັນຫຼຸດນີ້. ໂອເຄ ໄປ ເຮົາໃສ່ຈັກເຄິ່ງໜຶ່ງກ່ອນ ເພາະວ່າຫູມັນບໍ່ດີພີ່ນ້ອງ. ນ້ຳຫາບໃນເນາະ ຄັນບໍ່ຫາບກໍບໍ່ມີໃຊ້ ຕ້ອງເຈັບບ່າ. ຢູ່ເຮືອນມີຈັກຄູ່ ມີຈັກອັນລູກ ຄຸ? ສອງ. ມີສອງ ສອງໜ່ວຍ ແຕ່ວ່າໜ່ວຍນ້ອຍກວ່ານີ້ແມ່ນບໍ່? ໂດຍ. ອ້າວ ອັນນີ້ໃຄແນ່ເນາະ ໜ່ວຍໃຫຍ່. ປະມານ 1 ກິໂລ ຈາກເຮືອນລາວໝ່ອງມາຕັກນ້ຳ. ຕອນເຊົ້າ ຕອນທ່ຽງ ແລ້ວກະມື້ແລງເນາະ. ໂດຍ. ຕັກນ້ຳ. ເອົາ ເອົາ. ນະ ຢາກຈະຮອດແລ້ວພີ່ນ້ອງເອີຍເນາະ ດຽວພຸ້ນລະ ຮອດ ຮອດ ເອົາ ຮອດລະ. ເອົາ ຮອດແລ້ວ ຮອດແລ້ວ. ໄດ້ເຄິ່ງໜຶ່ງບໍ່ໄດ້ເອີຍ ເອົາເນາະ ໄດ້ແຕ່ເຄິ່ງດຽວເນາະ ໄດ້ເຄິ່ງໜຶ່ງ ເພາະວ່າໃຫຍ່ກໍແມ່ນ ແລ້ວກໍກັບຫູຄຸລາວມັນຂາດ ຫູຄຸຂາດ ແມ່ນ ປ້ອນຫົວໄມ້ຄານ ຈັກແລ້ວຫຍັງວະ ນີ້ແຫຼະນີ້. ບໍ່ ຂ້ອຍຢ້ານຫູນີ້ແຫຼະນີ້. ໂອ້ຍ ລູກ ຄ່ອຍເດີ. ໂອ້ຍ ຄ່ອຍວາງ ຄ່ອຍວາງ ຮັບແດ່ແມ່ ຮັບແດ່ ຮັບນຳລູກແດ່ຫະ. ເອີ ໂອເຄ ເອົາ ນີ້ເດີນີ້ ຫັ້ນໆໆ ໂອ້ຍ ເມື່ອຍເດ້. ນີ້ເຈົ້າເຮັດໂຕນີ້ໃໝ່ເດີບັດນີ້ ເຮັດໃຫ້ລູກໃໝ່ແດ່. ເອົາ ຈົມເຂົ້າໄປໃນພຸ້ນລະ. ໂອເຄ ເອົາ ຕູ້ກູ້ກ່ອນ ບາດນີ້ນັ່ງລຸ້ນນີ້ກ່ອນ. ເມື່ອຍບໍ່ລູກ? ເມື່ອຍ. ເມື່ອຍ. ກິນເຂົ້າຫຼາຍໆເດີ ບາດນີ້ເດີ. ນີ້ໄຂ່ນີ້ກິນໄຂ່ຕົ້ມຫຼາຍໆເດີ ເດີ. ບຳລຸງສະໝອງເນາະ ບຳລຸງຮ່າງກາຍ ລາວຊິໄດ້ຈຳໄດ້. ຂາດສານອາຫານໄດ໋. ເກັ່ງໆເນາະ. ຊ່ອຍແມ່ຕະຫຼອດອັນນີ້ເນາະ. ໜຶ້ງເຂົ້າໜຶ້ງນ້ຳບໍ່? ບໍ່ໄດ້ຂີ້ຄ້ານນະບໍ່ລູກເຈົ້າ? ຂະຫຍັນຢູ່ບໍ່? ຮະ? ຂະຫຍັນຢູ່. ແບບໃດເນາະບາດ? ແມ່ບັດເວົ້າລາວບໍ່ໄດ້ ລູກບັດເວົ້າລາວໄດ້ ແຕ່ເວົ້າສຽງເບົາ. ໂອ້ຍເນາະ. ເອົາ ໂອເຄເດີ ສະເອື້ອຍເດີ. ມື້ໜ້າມື້ໃນຈັ່ງວ່າກັນເນາະ ດຽວເຂົ້າມາຢ້ຽມຢາມໃໝ່ເດີລູກເດີ. ໂດຍ. ດຽວບໍ່ຊຽງມາຫາໃໝ່. ຈຳຊື່ໄດ້ບໍ່? ຈຳໄດ້. ຊື່ຫຍັງ? ບ່າວຊຽງ. ນັ້ນແຫຼະ. ກິນໂຕນີ້ເບິດ ຮັບຮອງມາແລ້ວຈຳຊື່ໄດ້ເດີ ບາດນີ້ເດີ. ໂດຍ. ເອົາຫັ້ນແຫຼະ ບໍ່ຕ້ອງຢ້ານ ບໍ່ຕ້ອງຫຍັງນະລູກເດີ. ທາງທີມງານເຂົ້າມາຫາກະຍົກມືສະບາຍດີເພິ່ນເນາະ. ໂດຍ. ເອົາຫັ້ນແຫຼະ ບໍ່ຊຽງເດີນທາງກ່ອນ ບາດນີ້ມີແຕ່ວ່າມີຄຸ ແລ້ວກະກັບໄຂ່ນີ້ແຫຼະມາຝາກເດີ. ເອົາ ຈັ່ງໃດກະເລື່ອງ ຈັ່ງໃດກະຈັ່ງວ່າ ຈັ່ງເບິ່ງນຳກັນອີກ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີລູກເດີ. ສະບາຍດີ. ໂອ້ຍເນາະ ເອົາປົດໄມມາໃຫ້ບໍ່ຊຽງແດ່. ເອົາປົດມາໂລດ ດຶງມາໂລດ. ໂອເຄ ເອົາ ໄປ ອັນນັ້ນເນາະ. ໂອ້ ນີ້ເນາະ ອັນນີ້ເນາະ. ອັນນີ້ກໍຄອງນ້ຳ ມີນ້ຳຢູ່ ຢູ່ນີ້ກໍເນາະ. ແຕ່ວ່າລົງນີ້ຕ້ອງລະວັງເດ້ພີ່ນ້ອງ ຊານເຮົານີ້ມັນມີແຕ່ໄມ້ດົງໄມ້ແດມເຕັມຢູ່ນະ. ອັນນີ້ດອກໄຟໂຊລາເຊວດອກນ້ອຍດອກໜຶ່ງ ພໍໄດ້ຍ່ຽງກິນເຂົ້າກິນນ້ຳເນາະ. ໂອ້ ດຽວກ່ອນ ເອົາ ໂອເຄເນາະ ມີແຕ່ວ່າກະຈັ່ງວ່າຈັ່ງຄຸຍນຳກັນອີກບາດນີ້ເນາະ. ມີແຕ່ວ່າຊິເດີນທາງໄປຕໍ່ອີກກ່ອນພີ່ນ້ອງເອີຍເນາະ. ກະຄືເກົ່າຄືເດີມເດີເນາະ ຝາກພີ່ຝາກນ້ອງຝາກ FC ຕິດຕາມເປັນກຳລັງໃຈທາງນ້ອງດາດ້າເນາະ. ຢູ່ໃນຄວາມຈຳແບບຈຳບໍ່ຄ່ອຍໄດ້ເນາະ. ມື້ນີ້ກໍໄດ້ຊື້ໄຂ່ມາໃຫ້ທາງນ້ອງເພິ່ນ ພໍໄດ້ບຳລຸງກ່ຽວກັບສະໝອງແດ່ ພໍໄດ້ຈຳຊື່ຈຳຫຍັງໄດ້ຫັ້ນນະພີ່ນ້ອງເນາະ. ຂຶ້ນກັບແນວຢູ່ແນວກິນແນວຢາກເບິດຫັ້ນແຫຼະພີ່ນ້ອງ ກ່ຽວກັບສະໝົງສະໝອງກັນເນາະ ເພາະວ່າຂາດສານອາຫານການກິນ ຈຳຫຍັງກໍບໍ່ຄ່ອຍໄດ້ເນາະ. ເອົາ ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນ. ສະບາຍດີ. ໂອ້ ຈັກກະຈັ່ນຮ້ອນ.